ຫຼັງຈາກຂ້ອຍຝາກບັດຝາກເບີ ແລະ ຝາກເອກະສານ ເອົາເງິນໃຫ້ເຂົາ ແລ້ວຂ້ອຍກໍຊິພາກັນຍ່າງເມືອທຸກຄົນ ບາດນີ້ພຸ້ນແຫຼະ ກໍປະມານໂລໜຶ່ງທຸກຄົນ ທີ່ຂ້ອຍຢູ່ເນາະ ກັບອັນນີ້ ໝ່ອງທີ່ວ່າມາລາຍງານໂຕນີ້ກະ ເຂົານັດຢູ່ປະມານ 2 ຊົ່ວໂມງທຸກຄົນ ແຕ່ຂ້ອຍຂີ້ຄ້ານຖ້າເນາະ ບໍ່ມີເງິນມີຄຳ ຖ້າຖ້າຢູ່ໃນຫ້າງແລ້ວມັນແນວນັ້ນໂລດທຸກຄົນເອີຍ ຈັກແນວໃດແຫຼະ ຈັ່ງວ່າຂ້ອຍບໍ່ຢາກຢູ່ເນາະ ເຮົາຕ້ອງເລາະຫັ້ນເລາະນີ້ຢູ່ແລ້ວໃນຫ້າງນີ້ ເສຍແທ້ໆແຫຼະເງິນແຫຼະຄຳນີ້ ໂອ້ຍ ຈັ່ງວ່າຂ້ອຍບໍ່ຢາກໄປທາງໃດເນາະ ຢ້ານແຕ່ເສຍເງິນເສຍຄຳແຫຼະທຸກຄົນ ບໍ່ໄດ້ຢ້ານຫຍັງດອກເນາະ ເພາະວ່າຄ່າໃຊ້ຈ່າຍແຕ່ລະມື້ແຕ່ລະວັນນີ້ມັນກະສາຫັດສາກັນບໍ່ແຮງເນາະ ເຖິງແມ່ນເຮົາຊິຫາໄດ້ມື້ນີ້ກະ ເຮົາກະໃຊ້ໄປເລື້ອຍໆເນາະທຸກຄົນ ທຸກຄົນກະຊິຄືກັນກັບຊ່າງໜຸ່ມບໍ່ ແຕ່ກີ້ ໂອ້ ບໍ່ວ່າແຫຼະເນາະ ຕອນເປັນໄວລຸ້ນ ເງິນມີເທົ່າໃດຈົກສະຈົກຊາຍແຫຼະ ຕອນເປັນໄວລຸ້ນ ຕອນມີລູກມີເມຍມັນບໍ່ຄືເດ້ທຸກຄົນເອີຍ ມີແຕ່ຢາກໄດ້ ຫາເທົ່າໃດກໍຢາກໄດ້ເນາະ ຫາໄດ້ໜ້ອຍກໍແຮ່ງຢາກໄດ້ຫຼາຍ ເພິ່ນວ່າແນວນັ້ນອີກເດ້ ດຽວນີ້ມັນຕ່າງເກົ່າເນາະ ມັນບໍ່ຄືເກົ່າແລ້ວ ຄົນເຮົາມັນມີການປ່ຽນແປງໄປເລື້ອຍໆ ທຸກຄົນເອີຍ ອັນນີ້ກໍຊິໄດ້ຍ່າງ ພາກັນຍ່າງຊົມວິວທິວທັດນີ້ແຫຼະ ຂ້າງທາງທຸກຄົນເອີຍ ເພາະວ່າມັນບໍ່ມີຫຍັງແຫຼະເນາະ ເຮົາກໍຄ່ອຍຍ່າງກັບຫ້ອງ ເຮົາບໍ່ໄດ້ລີບບໍ່ໄດ້ຮ້ອນຫຍັງ ມື້ນີ້ຈັ່ງໃດກໍຂາດວຽກຂາດງານຢູ່ແລ້ວເນາະ ໄປລໍໄປຖ້າຢູ່ຫ້ອງພຸ້ນ ແລ້ວຊິຍ່າງມາໃໝ່ອີກທຸກຄົນ ຄັນຢູ່ໃນຫ້າງໃນແຫ່ງນີ້ມັນຍາກມັນຊ້າ ຄືຂ້ອຍເວົ້າຫັ້ນແຫຼະ ມັນຕ້ອງຢາກໄດ້ນັ້ນຢາກໄດ້ນີ້ເນາະ ມັນມີແນວຫຼໍ່ລວງຕາເຮົາຢູ່ແລ້ວ ເຮົາແນມໄປຫັ້ນຄືວ່າສວຍຄືວ່າງາມ ຄັນຢູ່ໃນຫ້າງມັນມີໝ່ອງເສຍຢູ່ແລ້ວທຸກຄົນເອີຍ